ຈັງຫວັດນົນທະບູລີເນາະ ຢູ່ຈັງຫວັດນົນທະບູລີເນາະ ກະເປັນພໍ່ຄ້າຂາຍໝູ ພໍ່ຄ້າຂາຍໝູຢູ່ຕະຫຼາດເຊົ້າເນາະ ກະເຫັນຄອມເມັນເຂົ້າມາເລື້ອຍໆແລ້ວລະ ເພິ່ນເປັນພໍ່ຄ້າຂາຍໝູຢູ່ໃນຕະຫຼາດເຊົ້າ ກະງານທີ່ພໍ່ເປ້ເຮັດກະຄືຂາຍໝູນັ້ນນະ ຂາຍໝູເນາະ ຂາຍໝູ ຂາຍເປັນຕະຫຼາດເຊົ້າ ຂາຍກາງຄືນພີ່ນ້ອງ. ສຳລັບຄຳຖາມທີ່ວ່າ ບໍ່ເປ້ເປີດແຜງເປັນຂອງເຈົ້າຂອງເອງບໍ່ນີ້ ກະຄື ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍ ໝູ່ເພື່ອນ ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ທາງໃນ ແລະ ທາງຕ່າງປະເທດ ທັກທາຍສະບາຍດີພໍ່ແມ່ພີ່ນ້ອງທາງຝັ່ງໄທຝັ່ງລາວ ພໍ່ແມ່ພີ່ນ້ອງທີ່ຢູ່ທາງຕ່າງປະເທດ ກະທັກທາຍສະບາຍດີກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມື້ນີ້ມາພົບພໍ້ກັບບໍ່ເປ້ເຊໂນ Channel ພີ່ນ້ອງເອີຍ ຄືເກົ່າຄືເດີມເນາະ ເພີ່ມເຕີມກະນີ້ແຫຼະພີ່ນ້ອງເອີຍ ຫຼັງຈາກທີ່ເລີກຈາກວຽກຈາກງານ ຫຼືວ່າເສັດສິ້ນຈາກພາລະກິດໜ້າທີ່ວຽກງານ ວຽກປະຈຳທີ່ບໍ່ເປ້ເຮັດ ກະຫຼັງຈາກທີ່ເລີກວຽກມາ ກະບໍ່ເປ້ກະຊິມາໄວ້ຫ້ອງເນາະ ຢູ່ຫ້ອງນີ້ແຫຼະພີ່ນ້ອງເອີຍ ຊີວິດປະຈຳວັນໃນແຕ່ລະມື້ແຕ່ລະເດຂອງບໍ່ເປ້ເນາະ ຫຼັງຈາກທີ່ເລີກຈາກວຽກຈາກງານມາກະປະມານນີ້ແຫຼະພີ່ນ້ອງເອີຍ. ມື້ນີ້ກະບໍ່ມີອີ່ຫຍັງມາກມາຍເນາະ ກະຊິມາຕອບຄຳຖາມແດ່ ແລ້ວກະຄຳຖາມທີ່ເຫັນຫຼາຍໆຄອມເມັນເນາະ ທີ່ຍັງຖາມບໍ່ເປ້ເຂົ້າມາ ແລ້ວກະສຳລັບຜູ້ທີ່ເຂົ້າມາເຫັນບໍ່ເປ້ໃໝ່ເນາະ ແລ້ວກະອາດຈະມີຂໍ້ສົງໄສ ຫຼືວ່າຢາກຮູ້ໃນຕົວຕົນ ຫຼືວ່າຜູ້ໃດທີ່ຕິດຕາມບໍ່ເປ້ເຫິງອາດຈະຮູ້ເນາະວ່າບໍ່ເປ້ກະເຄີຍເວົ້າມາແລ້ວເນາະ. ສຳລັບທີ່ມີ FC ຖາມເຂົ້າມາກັນ ເວລາທີ່ເຫັນບໍ່ເປ້ໄລຟ໌ສົດ ຫຼືວ່າເຫັນບໍ່ເປ້ໃນອີ່ຫຍັງນູ້ນນີ້ນັ້ນນະ ເພິ່ນກໍຈະມີຄຳຖາມວ່າ ບໍ່ເປ້ເຮັດງານຢູ່ໃສເນາະ ກໍເຫັນຄຳຖາມເຂົ້າມາເລື້ອຍໆ ເຫັນບໍ່ເປ້ເຮັດງານຢູ່ໃສ ຫຼືວ່າອີ່ຫຍັງນູ້ນນີ້ນັ້ນນີ້ແຫຼະ. ແລ້ວກະມີຄຳຖາມໜຶ່ງກໍຊິມາບອກໃຫ້ເລີຍວ່າ ເພິ່ນຖາມເຂົ້າມາວ່າ ບໍ່ເປ້ນີ້ເຮັດງານນີ້ ບໍ່ເປ້ເປັນລູກນ້ອງເພິ່ນ ຫຼືວ່າບໍ່ເປ້ເປີດແຜງເປັນກິດຈະການຂອງບໍ່ເປ້ເອງເນາະ. ມີຄົນຖາມບໍ່ເປ້ ຖາມເຂົ້າມາ ບໍ່ເປ້ກໍຊິມາເລົ່າສູ່ຟັງເລີຍເນາະ. ສຳລັບຜູ້ທີ່ເຂົ້າມາໃໝ່ໆ ອາດຈະຍັງບໍ່ຮູ້ເນາະ ກໍຊິມາບອກໃຫ້ເລີຍພີ່ນ້ອງເນາະ. ສຳລັບບໍ່ເປ້ນີ້ກະເຮັດງານຢູ່ຫຍັງກໍ ເອີ້ນວ່າ ຈັງຫວັດນົນທະບູລີເນາະ ຢູ່ຈັງຫວັດນົນທະບູລີເນາະ ກະເປັນພໍ່ຄ້າຂາຍໝູ ພໍ່ຄ້າຂາຍໝູຢູ່ຕະຫຼາດເຊົ້າເນາະ. ກະເຫັນຄອມເມັນເຂົ້າມາເລື້ອຍໆແລ້ວລະ ເພິ່ນເປັນພໍ່ຄ້າຂາຍໝູຢູ່ໃນຕະຫຼາດເຊົ້າ ກະງານທີ່ບໍ່ເປ້ເຮັດກະຄືຂາຍໝູນັ້ນນະ ຂາຍໝູເນາະ ຂາຍໝູ ຂາຍເປັນຕະຫຼາດເຊົ້າ ຂາຍກາງຄືນພີ່ນ້ອງ. ສຳລັບຄຳຖາມທີ່ວ່າ ບໍ່ເປ້ເປີດແຜງເປັນຂອງເຈົ້າຂອງເອງບໍ່ນີ້ ກະຄືບໍ່ເປ້ກະເປັນລູກນ້ອງເພິ່ນເນາະ ບໍ່ເປ້ກະເປັນລູກນ້ອງເພິ່ນນີ້ແຫຼະ ເພາະວ່າກົດໝາຍຂອງທາງບ້ານເພິ່ນນີ້ກະຄືບໍ່ສາມາດໃຫ້ຄົນລາວ ຫຼືວ່າຄົນຕ່າງດ້າວອື່ນໆນີ້ນະ ບໍ່ວ່າແຕ່ທາງຝັ່ງລາວ ຫຼືວ່າຕ່າງປະເທດອີ່ຫຍັງກໍຕາມເນາະ ທີ່ເຂົ້າມາທຳງານແລ້ວຢາກເປີດແຜງ ຫຼືວ່າເປີດກິດຈະການເປັນຂອງເຈົ້າຂອງເອງນີ້ ກະກົດໝາຍເພິ່ນກໍບໍ່ສາມາດໃຫ້ຕ່າງດ້າວເຮົາເປີດກິດຈະການເປັນຂອງເຈົ້າຂອງເອງໄດ້ເນາະ. ສຳລັບຕົວບໍ່ເປ້ເອງນີ້ ເປັນລູກນ້ອງເນາະ ເປັນລູກນ້ອງ ກິນເງິນລາຍວັນ ຄືຫຼາຍໆຄົນນັ້ນແຫຼະ. ອີກຢ່າງກໍບໍ່ເປ້ກໍບໍ່ແມ່ນເຈົ້າຂອງແຜງເອງເດີພີ່ນ້ອງເດີ. ສຳລັບຜູ້ທີ່ຍັງບໍ່ເຂົ້າໃຈເນາະ ສຳລັບຜູ້ທີ່ຖາມເຂົ້າມານີ້ກໍມາຕອບໃຫ້ເລີຍວ່າ ບໍ່ເປ້ນີ້ກໍບໍ່ແມ່ນເຈົ້າຂອງແຜງເອງເນາະ ບໍ່ເປ້ກໍເປັນລູກນ້ອງເພິ່ນຄືກັນ. ຖ້າວ່າຊິໃຫ້ເປີດແຜງເອງນີ້ ບໍ່ເປ້ກໍບໍ່ກ້າດອກເນາະ ບໍ່ກ້າ. ຖ້າວ່າຊິໃຫ້ລັກເປີດແຜງເອງ ບໍ່ວ່າແຕ່ຂາຍໝູ ບໍ່ວ່າແຕ່ຂາຍອີ່ຫຍັງກໍຕາມ ບໍ່ເປ້ ໃນຄວາມຮູ້ສຶກຂອງບໍ່ເປ້ນີ້ ຢ້ານເນາະ ຢ້ານເວລາຖືກຈັບອີ່ຫຍັງນູ້ນນີ້ນັ້ນມານີ້ ມັນຊິລຳບາກຕົວເຮົາເອງ. ໃນຄວາມຮູ້ສຶກຂອງບໍ່ເປ້ຕອນນີ້ກໍຄື ບໍ່ເປ້ເປັນລູກນ້ອງເພິ່ນນີ້ ກໍບໍ່ເປ້ກໍຮູ້ສຶກພູມໃຈແລ້ວພີ່ນ້ອງເອີຍ ທີ່ເຮົາຍັງໄດ້ມີ ທີ່ເພິ່ນໄດ້ຍັງເປີດໂອກາດໃຫ້ເຮົາມາຫາວຽກເຮັດງານທຳນີ້ ບໍ່ເປ້ກໍໄດ້ເປັນລູກນ້ອງເພິ່ນນີ້ກໍ ໃນຄວາມຮູ້ສຶກກິນເງິນລາຍວັນນີ້ກໍຮູ້ສຶກວ່າພູມໃຈແລ້ວ. ຖ້າວ່າຊິໃຫ້ດີ້ນລົນໄປເປີດແຜງເອງ ຫຼືວ່າໄປດີ້ນລົນໄປເປັນເຈົ້າຂອງກິດຈະການເອງນີ້ ບ່າວເປ້ບອກໄດ້ຄຳດຽວເລີຍວ່າ ບໍ່ກ້າດອກເນາະ ບໍ່ກ້າດອກພີ່ນ້ອງເອີຍ. ເພາະວ່າກົດໝາຍທາງບ້ານເພິ່ນກໍຄືບໍ່ອະນຸຍາດໃຫ້ຄົນລາວເຮົາ ຫຼືວ່າອະນຸຍາດໃຫ້ຕ່າງດ້າວເປັນເຈົ້າຂອງແຜງເອງ ຫຼືວ່າເປີດກິດຈະການເປັນຂອງເຈົ້າຂອງເນາະ. ແຕ່ສຳລັບຜູ້ທີ່ເປີດແຜງເອງ ຫຼືວ່າຂາຍເປັນກິດຈະການເປັນຂອງເຈົ້າຂອງເອງນີ້ ກໍຄືເຫັນຫຼາຍໆ ແບບວ່າ ສົມມຸດວ່າເພິ່ນມີແຟນເປັນຄົນໄທເນາະ ຫຼືວ່າເພິ່ນໄດ້ເມຍເປັນຄົນໄທ ຫຼືວ່າໄດ້ຜົວເປັນຄົນໄທອີ່ຫຍັງນີ້ນະ ຖ້າວ່າແບບຊັ້ນກໍອາດຈະເປັນໄປໄດ້ເນາະ ເພາະວ່າມີ ອີ່ຫຍັງກໍຄືເອີ້ນວ່າ ມີຜົວ ຫຼືວ່າມີເມຍເປັນຄົນໄທນະ ອາດຈະໃຫ້ຜົວ ຫຼືເມຍເປັນເຈົ້າຂອງ ຫຼືວ່າອີ່ຫຍັງນີ້ແຫຼະ ບ່າວເປ້ກໍບໍ່ເຂົ້າໃຈເນາະ. ແຕ່ສຳລັບບ່າວເປ້ກໍຄືແບບວ່າ ຂ້ອຍກໍເປັນຄົນລາວ ແຟນບ່າວເປ້ກໍເປັນຄົນລາວນີ້ ກໍໃນຄວາມຮູ້ສຶກກໍບໍ່ຢາກດີ້ນລົນໄປເປັນເຈົ້າຂອງເອງດອກພີ່ນ້ອງເນາະ ເພາະວ່າຖ້າວ່າມັນເປັນອີ່ຫຍັງຂຶ້ນມານີ້ ໂອ້ ລຳບາກພີ່ນ້ອງເອີຍ. ຕາມນັ້ນແຫຼະພີ່ນ້ອງເອີຍ ບ່າວເປ້ກໍຊິມາຕອບເລັກໆນ້ອຍໆເນາະ ບາງເລື່ອງກໍມີສາລະແດ່ ບາງເລື່ອງກໍບໍ່ມີສາລະ. ຈັ່ງໃດກໍຜູ້ໃດທີ່ເຂົ້າມາຕິດຕາມຮັບຊົມຄລິບນີ້ ແລ້ວກໍຝາກຕິດຕາມເພື່ອໃຫ້ກຳລັງໃຈບ່າວເປ້ແດ່ເດີພີ່ນ້ອງເດີ. ຝາກໃຫ້ກຳລັງໃຈຄົນລະໜຶ່ງກຳລັງໃຈໃຫ້ບ່າວເປ້ເນາະ. ສຳລັບຜູ້ທີ່ຖາມເຂົ້າມາ ກໍມີຄຳຖາມຫຼາຍໆຄຳຖາມ ດຽວບ່າວເປ້ຊິມາຕອບຄຳຖາມອີກຄຳຖາມໜຶ່ງ ດຽວໄວ້ຕອບໃນຄລິບຕໍ່ໄປເນາະ. ກໍເພິ່ນວ່າ ເພິ່ນຖາມບ່າວເປ້ວ່າ ບ່າວເປ້ມາທຳງານຢູ່ບ້ານເພິ່ນນີ້ ຊີວິດການເປັນຢູ່ນີ້ເປັນແນວໃດ ສະດວກສະບາຍຫຼືບໍ່ເນາະ ເພິ່ນຖາມເຂົ້າມາ ດຽວບ່າວເປ້ຊິມາຕອບໃຫ້ຄລິບໜ້າ. ສຳລັບຄລິບນີ້ກໍມາຕອບອັນຄຳຖາມວ່າ ບ່າວເປ້ເປັນເຈົ້າຂອງແຜງເອງບໍ່ ກໍບໍ່ແມ່ນເນາະ ບ່າວເປ້ກໍເປັນລູກນ້ອງເພິ່ນນີ້ແຫຼະ ເປັນລູກນ້ອງເພິ່ນນີ້ແຫຼະພີ່ນ້ອງເອີຍ ເປັນລູກນ້ອງກິນເງິນລາຍວັນ ກິນເງິນອັນ ອີ່ຫຍັງກໍ ຄ່າແຮງຄືທຸກຄົນນັ້ນແຫຼະ. ຖ້າວ່າຊິໃຫ້ດີ້ນລົນໄປເປັນເຈົ້າຂອງແຜງເອງນີ້ກໍ ບ່າວເປ້ບໍ່ມີຄວາມສາມາດຂະໜາດນັ້ນດອກ ເພາະວ່າແຟນກໍເປັນຄົນລາວ ຂ້ອຍກໍເປັນຄົນລາວເນາະ. ເພາະວ່າບ່າວເປ້ກໍເຫັນຂ່າວເພິ່ນກໍອອກມາຢູ່ ບ່າວເປ້ກໍເບິ່ງຂ່າວຢູ່ເນາະ. ຖ້າວ່າຊິໃຫ້ໄປດີ້ນລົນອີ່ຫຍັງນອກຈາກຢ່າງອື່ນ ບໍ່ກ້າດອກພີ່ນ້ອງເອີຍ ຄວາມຮູ້ສຶກຂອງບ່າວເປ້ເດ້. ແຕ່ວ່າສຳລັບຜູ້ອື່ນກໍບໍ່ຮູ້ຄືກັນເນາະ ແຕ່ກໍເຫັນຫຼາຍໆຄົນເນາະ ທີ່ເພິ່ນໄລຟ໌ສົດຂາຍຂອງຕົວເອງ ຫຼືວ່າເປີດກິດຈະການເປັນຂອງຕົວເອງນີ້ ກໍແລ້ວແຕ່ຄວາມສາມາດຂອງໃຜມັນເນາະ. ຖ້າວ່າເພິ່ນບໍ່ຢ້ານຕໍ່ກົດໝາຍທາງບ້ານເມືອງເພິ່ນ ກໍແລ້ວແຕ່ຂອງອັນນັ້ນແຫຼະ ເຮົາກໍເວົ້າບໍ່ຖືກເນາະພີ່ນ້ອງເນາະ. ກໍບອກໄດ້ແຕ່ສຳລັບໂຕຂອງບ່າວເປ້ເອງນີ້ແຫຼະວ່າ ເປັນລູກນ້ອງເພິ່ນນີ້ແຫຼະພີ່ນ້ອງເອີຍ ເປັນລູກນ້ອງເພິ່ນເດີ້ ບໍ່ແມ່ນເຈົ້າຂອງກິດຈະການ ຫຼືວ່າບໍ່ແມ່ນອາຊີອາເຮຍຄືເພິ່ນຄິດດອກພີ່ນ້ອງ. ກໍເຫັນຫຼາຍໆຄອມເມັນເຂົ້າມາໃນເວລາບ່າວເປ້ໄລຟ໌ສົດເນາະ ກໍມັກຖາມວ່າ ບ່າວເປ້ເຮັດງານຢູ່ໃສ? ບ່າວເປ້ເປັນເຈົ້າຂອງກິດຈະການເອງບໍ່ ຫຼືວ່າເປັນເປີດແຜງເປັນເຈົ້າຂອງບໍ່ເນາະ? ບໍ່ແມ່ນເດີ້ພີ່ນ້ອງເດີ້ ເປັນລູກນ້ອງເພິ່ນນີ້ແຫຼະ ເປັນລູກນ້ອງເພິ່ນນີ້ແຫຼະພີ່ນ້ອງເອີຍ ເປັນລູກນ້ອງເພິ່ນນີ້ແຫຼະ. ແຕ່ວ່າບ່າວເປ້ກໍທຳງານແບບວ່າຖືກຕ້ອງຕາມກົດໝາຍເນາະ ມີບັດແຮງງານ ຫຼືວ່າມີໃບອະນຸຍາດທຳງານຖືກຕ້ອງທຸກຢ່າງເນາະ. ສຳລັບຜູ້ທີ່ຖາມເຂົ້າມາ ຫຼືວ່າເພິ່ນກໍອາດຈະບໍ່ເຄີຍເຫັນນີ້ແຫຼະເນາະ ເພາະວ່າເວລາບ່າວເປ້ເວົ້າ ບ່າວເປ້ມັກຈະເວົ້າເປັນພາສາລາວນັ້ນນະ ບ່າວເປ້ກໍບອກວ່າບ່າວເປ້ເປັນຄົນລາວເດີ້ ບ່າວເປ້ບໍ່ແມ່ນຄົນໄທເນາະ. ແລ້ວເພິ່ນກໍມັກຈະຖາມວ່າ ເພິ່ນເປີດກິດຈະການຂອງເອງບໍ່ເນາະ ມັກແນວນີ້ລະພີ່ນ້ອງ. ເອົາມາຕອບຫັ້ນແຫຼະເນາະ ສຳລັບຄຳຖາມທີ່ຖາມເຂົ້າມາ ກໍມີຫຼາຍໆຄຳຖາມທີ່ຖາມບ່າວເປ້ເຂົ້າມານັ້ນແຫຼະ ດຽວບ່າວເປ້ຊິມາຕອບໃຫ້ໃນຄລິບຕໍ່ໄປ. ສຳລັບຄລິບນີ້ກໍມາຕອບສ່ຳນີ້ແຫຼະພີ່ນ້ອງ. ຈັ່ງໃດກໍໃຫ້ກຳລັງໃຈບ່າວເປ້ຄືເກົ່າເນາະ. ຜູ້ໃດທີ່ເຂົ້າມາຕິດຕາມຮັບຊົມຄລິບນີ້ແລ້ວກໍຝາກໄດ້ເດີ້ພີ່ນ້ອງເດີ້. ບ່າວເປ້ກໍຂໍຝາກທາງພໍ່ແມ່ພີ່ນ້ອງທາງຝັ່ງໄທຝັ່ງລາວເນາະ ຫຼືວ່າພໍ່ແມ່ພີ່ນ້ອງທີ່ຢູ່ທາງຕ່າງປະເທດເນາະ ທີ່ເຫັນຄລິບນີ້ ຫຼືວ່າເຂົ້າມາເຫັນບ່າວເປ້ແລ້ວກໍເຂົ້າມາຊັບພອດເປັນກຳລັງໃຈໃຫ້ບ່າວເປ້ເນາະ ໃນການທຳງານ ຫຼືວ່າໃນການທຳຄລິບຕໍ່ໆໄປ. ຄລິບຂອງບ່າວເປ້ກໍບາງເລື່ອງກໍມີສາລະແດ່ ບາງເລື່ອງກໍບໍ່ມີສາລະເນາະພີ່ນ້ອງ. ຈັ່ງໃດກໍຝາກຕິດຕາມໃຫ້ກຳລັງໃຈຄືເກົ່າຄືເດີມເດີ້ພີ່ນ້ອງ. ນີ້ກໍຈະເປັນຊີວິດປະຈຳວັນຫຼັງເລີກງານ. ບ່າວເປ້ເລີກງານມາ ບ່າວເປ້ກໍຈະມາໄວ້ຫ້ອງເນາະ ໄວ້ຫ້ອງ ຖ້າແຟນ ຫຼືວ່າຖ້າສາວລອຍ ເພາະວ່າບ່າວເປ້ເລີກງານໄວ ບ່າວເປ້ກໍເຂົ້າມາກໍ ບ່າວເປ້ກໍເຮັດກ່ອນເນາະ ເພາະວ່າເຮົາກໍບໍ່ໄດ້ແບ່ງໜ້າທີ່ຂອງໃຜມັນ. ບໍ່ແມ່ນວ່າເຮົາເປັນຜູ້ຊາຍ ເຮົາບໍ່ຈຳເປັນຕ້ອງເຮັດແບບນີ້ ຫຼືວ່າບໍ່ຈຳເປັນຕ້ອງຊັກຜ້າເນາະ ແຕ່ຄວາມຮູ້ສຶກຂອງບ່າວເປ້ນີ້ບໍ່ແມ່ນເນາະພີ່ນ້ອງ. ອັນໃດທີ່ເຮົາເຮັດຊ່ອຍກັນໄດ້ ຫຼືວ່າອັນໃດທີ່ເຮົາແບ່ງເບົາພາລະກັນໄດ້ ເພາະວ່າເຮົາກໍຕ່າງຄົນກໍຕ່າງທຳງານເນາະ ອີກຢ່າງເຮົາກໍເລີກໄວ ເຮົາກໍມີເວລາເຮັດຖ້າ ເຮົາກໍເຮັດໄປກ່ອນເນາະ. ອັນນີ້ສຳລັບຄວາມຄິດຂອງບ່າວເປ້ ແຕ່ວ່າຄວາມຄິດຂອງຜູ້ອື່ນ ບ່າວເປ້ກໍບໍ່ຮູ້ຄືກັນເນາະ. ຕາມນີ້ແຫຼະພີ່ນ້ອງເອີຍ ຈັ່ງໃດກໍຝາກໃຫ້ກຳລັງໃຈຄືເກົ່ານະພີ່ນ້ອງເນາະ. ຕອນນີ້ກໍນີ້ລະ ເກັບຜ້າເກັບແພເຂົ້າຕູ້ ຫຼັງຈາກທີ່ຊັກມາແລ້ວ. ນີ້ກໍຈະເປັນຊີວິດປະຈຳວັນໃນແຕ່ລະມື້ແຕ່ລະເດພີ່ນ້ອງເອີຍ. ແລ້ວບ່າວເປ້ກໍຊິຂໍຈົບຄລິບໄປພຽງເທົ່ານີ້ກ່ອນ ດຽວຄລິບມັນຈະຍາວເກີນໄປເນາະພີ່ນ້ອງເນາະ. ໂອເຄນະພີ່ນ້ອງເນາະ ສຳລັບຄລິບນີ້ກໍບ່າວເປ້ກໍຊິໄດ້ຂໍລາພໍ່ແມ່ພີ່ນ້ອງປ້ອງປາຍໄປພຽງເທົ່ານີ້ເນາະ. ຝາກໃຫ້ກຳລັງໃຈຄືເກົ່າເນາະພີ່ນ້ອງເນາະ. ໄວ້ເຈີກັນໃໝ່ເດີພີ່ນ້ອງເດີ ບາຍບາຍ.